ກັບມາອີກແລ້ວທຸກຄົນ, ຮ້ານສະລາຍຸດຊູຊິເຈົ້າດັງ. ກັບມາຮອບນີ້ກໍຍັງລາຄາເກົ່າລາຄາເດີມ, ຂະໜາດວ່ານ້ຳມັນແພງເພິ່ນກໍບໍ່ໄດ້ຂຶ້ນລາຄາເດີ້. ແລະທີ່ສຳຄັນໂປຣໂມຊັນຊື້ 10 ແຖມ 1 ຄືເກົ່າອີກ. ແຕ່ຖ້າໃຜຕິດຕາມຊ່ອງນັກເລງຕອນ ແລະຊ່ອງເຈົ້າຂອງຮ້ານ, ເພິ່ນໃຫ້ພິເສດຊື້ 10 ແຖມ 2 ໄປເລີຍ. ຊູຊິແຊບໆ ມີໃຫ້ເລືອກຫຼາຍກວ່າ 50 ໜ້ານີ້, ຄຳລະ 10,000 ກີບ, ຄຳບັກໃຫຍ່ ສ່ຳຊິກິນ. ໃຜທີ່ຄິດຮອດຊູຊິແຊບໆ ຄືກັນກັບນັກເລງຕອນ ຮີບຟ້າວມາຈັດ, ດຽວໄດ້ຕໍ່ຄິວຍາວໃດ໋. ເຊິ່ງຮອບນີ້ເພິ່ນມາອອກບູດຢູ່ທີ່ງານ Japan Food Festival ຢູ່ທີ່ລານນາກາມໍ ດ້ານຫຼັງຫ້າງພາກຊັນ ຕັ້ງແຕ່ວັນທີ 18 ຈົນຮອດ 24 ເດືອນ 4 2026 ນີ້ເດີ້. ຈຸດສັງເກດງ່າຍໆເດີ້, ຮ້ານສະລາຍຸດຊູຊິ ເຂົ້າປະຕູໂຕນີ້ມາ ແລ້ວກໍໃຫ້ລ້ຽວຂວາເນາະ, ຍ່າງໄປຊື່ໆເລີຍ. ຍ່າງມາໄດ້ໜຶ່ງເສັ້ນ, ຮ້ານຢູ່ເບື້ອງຂວາມື, ຢູ່ຕິດກັບຮ້ານເບເກີຣີ ແລ້ວກະຮ້ານກຸ້ງແຊ່ນ້ຳປາເອເລນາ. ຮ້ານສະລາຍຸດຊູຊິ ທີ່ເປັນປ້າຍສີເຫຼືອງແບບນີ້ເດີ້, ສັງເກດດີໆ. ຮີບຟ້າວມາຈັດ, ບັນຍາກາດກຳລັງຄຶກຄື້ນເລີຍ.